ອັນນີ້ເຮົາເລັງໃສ່ອັນໝາກບວບເນາະ. ເອີ ຕົວນີ້ເຮົາໃສ່ໝາກບວບ. ເອົາລົງມື້ນີ້ເລີຍບໍ່? ເອົາລົງເລີຍ ເອົາລົງມື້ນີ້. ບໍ່ ອັນເອົາລົງປູກນະ. ເອີ ປູກມື້ນີ້ເລີຍເນາະ. ເອົາຂຸດກ່ອນ ຂຸດກ່ອນເດີ. ເອີ ປັບ ມື້ນີ້ເອົາ ຖ້າເຂົາຂຸດມັນໝົດຢູ່ນີ້. ຄ່ອຍໆໄປອ້າຍເອີຍ. ໂອ້ ດີໃຈ ດີໃຈ ມາຊຸມາຊ່ວຍກັນນີ້. ເອີ ແມ່ນ ປູກສອງໜ້ານະ ປູກນັ້ນ. ເອີ ນະ ຖືວ່າມະເຂືອເຮົານີ້ກໍຍັງໄດ້ກິນຢູ່ພີ່ນ້ອງເອີຍ ເພາະວ່າບໍ່ໄດ້ແຕ່ງຊ່ວຍຊ້ຳ ເພື່ອມັນຕາຍເອງ ອັນນີ້ລະມັນກໍປົ່ງຂຶ້ນມາເອງເນາະ. ຖືວ່າເອົາຝຸ່ນມາໃສ່ບາດນີ້ເນາະ ຟື້ນຟູ. ແຕ່ບໍ່ຢາກໃຫ້ກິນເຫຼົ້າເນາະ ບໍ່ແມ່ນຂີ້ຖີ່ນ້ອງເອີຍ. ເອີ ກິນເຫຼົ້າບໍ່ໄດ້ເນາະ. ໂອ້ຍ ບໍ່ກິນເຫຼົ້າກິນເບຍອີກ ແຊບ. ນີ້ກໍພໍ ກົ້ນເປັນແຖວໜ້ານັ້ນນີ້ເລີຍ ນີ້ມາຢູ່ນຳກັນນີ້ເລີຍ ກົດໆໄປພຸ້ນເລີຍ ນຳກັນເລີຍ. ເຮັດໃສ່ນຳກໍບໍ່ແລ້ວຄືເກົ່າ. ໃຫ້ອ້າຍຄຳນ້ອຍແປ້ງເອົາແຄມ. ເອີ ແບ່ງສັດສ່ວນກັນເດີ ແນ່ເຄີຍ ແບ່ງກົ້ນມານຳກັນນີ້ເລີຍ. ເອີ ກົດເລີຍນ້ອງ. ສົມມຸດວ່າລອງເດີ. ເອີ ແນ່. ຂອບໃຈ FC ຜູ້ມີນ້ຳໃຈແບ່ງປັນ ເໝືອນຟ້າບັນດານໃຫ້ສ້າງລາຍການນີ້ມາ ຊ່ວຍເຫຼືອຄົນທຸກ ຄົນຈົນ ຫຼື ຄົນດ້ອຍກວ່າ ດ້ວຍແຮງສັດທາ ບຸນນຳພາໄດ້ມາຮ່ວມທາງ. ສະບາຍດີ ສະບາຍດີທ່ານຜູ້ຊົມ ສະບາຍດີ. ພາບບັນຍາກາດໃນຍາມເຊົ້າພີ່ນ້ອງເອີຍ ຫຼັງຈາກແລ້ວວຽກແລ້ວງານ ກິນເຂົ້າກິນນ້ຳແລ້ວ. ໂອ້ ຈັ່ງໃດອ້າຍຊົງເຮົານີ້ນະ ພຸ້ນເນາະ ຄືວ່າບ່າວບຸນນຳໄດ້ວາງວຽກໃຫ້ແຕ່ລະຄົນຮູ້ຈັກວຽກງານເດ້ພີ່ນ້ອງເອີຍເນາະ. ດຽວຫຼັງຈາກທີ່ວ່າຊິມານີ້ກໍຝົນຍັງຕົກຢູ່ເນາະ ຍັງ ດຽວມັນແຫ້ງກ່ອນ. ແບ່ງວຽກໃຫ້ຮູ້ຈັກກັນ ທີ່ວ່າສຸມໃສ່ໃນການທຳການຜະລິດກັນພີ່ນ້ອງເອີຍເນາະ. ທຳການຜະລິດກັນ. ໂອ້ ພີ່ນ້ອງ ດີໃຈ ມີຄົນມາຊ່ວຍງານແລ້ວດຽວນີ້. ໜຶ້ງເຂົ້າແຕ່ງກິນ ກິນເຂົ້າກິນນ້ຳ ແບ່ງວຽກສັດສ່ວນກັນ. ພີ່ນ້ອງເອີຍ ເຫັນບໍ່ເນາະ ກ້ຽງໄປໝົດລະ. ບ່າວບຸນນຳກໍຈະໄດ້ໄປແປ້ງຈັກກ່ອນ. ແນ່ນ ໄດ້ເປັນຮູບເປັນຮ່າງແລ້ວເດ້. ເອີ ອ້າຍ ໂຕນີ້ນີ້ນ້ອງວ່າເຮົາປູກໝາກບວບຂຶ້ນບໍ່ຫື? ໝາກບວບມັນໄດ້ກິນ. ເຮົາປູກໝາກບວບແຫຼະ ຢູ່ພື້ນນີ້ເຮົາເຊີອັນໝາກຖົ່ວນະ ນີ້ ໝາກຖົ່ວດິນນະ. ເອີ ເອີ ສອງໜ້ານັ້ນ ກະແນວເຮັດສວນຜັກກາດ. ເອີ ໄດ້ ໄດ້ ກະເອົາແຕ່ວ່ານັ້ນກໍໄດ້ ຖືວ່າອັນນີ້ເຮົາເລັງໃສ່ອັນໝາກບວບເນາະ. ເອີ ຕົວນີ້ເຮົາໃສ່ໝາກບວບ. ເອົາລົງມື້ນີ້ເລີຍບໍ່ຫື? ເອົາລົງເລີຍ ເອົາລົງມື້ນີ້. ບໍ່ ອັນເອົາລົງປູກນະ. ເອີ ປູກມື້ນີ້ເລີຍເນາະ. ເອົາຂຸດກ່ອນ ຂຸດກ່ອນເດີ. ເອີ ປັບ ມື້ນີ້ເອົາ ຖ້າເຂົາຂຸດມັນໝົດຢູ່ນີ້. ຄ່ອຍໆໄປອ້າຍເອີຍ. ໂອ້ ດີໃຈ ດີໃຈ ມາຊຸມາຊ່ວຍກັນນີ້ ກໍຖືວ່າ ໂອ້ ອ້າຍບຸນຊົງ ອັນນີ້ລະເຮັດເພື່ອປາກເພື່ອທ້ອງເຮົານີ້ແຫຼະ ບໍ່ເຮັດເພື່ອອັນອື່ນເນາະອ້າຍເນາະ. ເຮັດເພື່ອກິນເຮົານີ້ແຫຼະ. ນີ້ ພີ່ນ້ອງ ອັນນີ້ກໍເລີ່ມເປັນຮູບເປັນຮ່າງລະ ງາມເດ້ນີ້ ຫຸ່ນໄຟໄໝ້ເນາະ. ຕົ້ນກ້ວຍ ມື້ນີ້ກໍຊິຂຶ້ນ ອັນນັ້ນແມ່ນຕົ້ນກ້ວຍເຮົາປູກເດີອ້າຍເດີ. ນີ້ ຕົ້ນກ້ວຍນ້ຳເຮົາເດີ ຢ່າຟັນເດີອ້າຍເດີ ແບບນັ້ນເດ້ ແບບແຖວນັ້ນນະ ມັນເປັນແຖວ ມັນຫັກຕ່າງດອກ ກ້ວຍປ່າກັບກ້ວຍນັ້ນເນາະ. ໂອ້ ດີໃຈ ດີໃຈພີ່ນ້ອງເອີຍ. ຕໍ່ໄປກໍລົກໄກ່ກໍຢູ່ພຸ້ນເນາະ ຕົ້ນໄມ້ຕົ້ນນັ້ນນະ ເຂົາບໍ່ເອົາລົງຈັກເທື່ອເວີຍ ຊິລົງບໍ່ໄດ້ກໍບໍ່ເອົາລົງ. ໂອ້ຍ ອ້າຍບຸນລອດກໍມາທ່ຽວເນີ. ປັບປຸງຟື້ນຟູກ່ອນພີ່ນ້ອງເອີຍ. ໂອ້ ຄັກໆໆໆ ມະເຂືອນີ້ກໍຍັງໄດ້ກິນຢູ່ເດ້ເນາະ. ໂອ້ຍ ກິນດີ. ໝາກຖົ່ວໄດ້ເຮົາ ໝາກຖົ່ວ ຕົວດິນນີ້ລົກເລີຍ ເຮົາເອົາຕົວໃໝ່ມາປູກເອົາ ຄັນຊິປູກນະ. ປູກໝາກຖົ່ວອັນນີ້ແຫຼະ. ເອີ ແມ່ນ ປູກສອງໜ້ານະ ປູກນັ້ນ. ເອີ ນະ ຖືວ່າມະເຂືອເຮົານີ້ກໍຍັງໄດ້ກິນຢູ່ພີ່ນ້ອງເອີຍ ເພາະວ່າບໍ່ໄດ້ແຕ່ງຊ່ວຍຊ້ຳ ເພື່ອມັນຕາຍເອງ ອັນນີ້ລະມັນກໍປົ່ງຂຶ້ນມາເອງເນາະ. ຖືວ່າເອົາຝຸ່ນມາໃສ່ບາດນີ້ເນາະ ຟື້ນຟູ ເອົາ ບ່າວນູນເດ້ ຄືບໍ່ມາ? ບ່າວນູນ ບ່າວຄູນແທ້ເພິ່ນຊິ ຖ້າເອົາເງິນຄ່າໝາກມ່ວງເພິ່ນຊິເຂົ້າປ່າ ຢ່າມັນ ເຮົາກໍຄ່ອຍເຮັດຄ່ອຍໄປເອົາແຖວນັ້ນ. ຕົ້ນອັນນີ້ເອົາອອກແດ່ກໍໄດ້ນະອ້າຍ ຕົ້ນມະເຂືອນີ້ນະ ແມ່ນກໍ ໂດຍລູກ ນີ້ເລີ່ມອອກແລ້ວ ເລີ່ມອອກດອກແລ້ວເນາະ ເຮົາອອກໝົດເລີຍ ແລ້ວກໍແລ້ວ ອັນມະເຂືອພວງທີ່ໃນຫັ້ນນະ ມັນມີຢູ່ ເຮົາຈົ່ງໄວ້ເຂດອື່ນເອົາ ໄວ້ນີ້ມັນກໍຍາດອາຫານຂອງອັນມະເຂືອຊັ້ນແຫຼະ. ພີ່ນ້ອງເອີຍ ທໍ່ອັນນີ້ນີ້ ເຮົາໄດ້ນຳໃຊ້ຄືເກົ່າເດ້ເນາະ ເຮົາເປີດນ້ຳໃສ່ນະເນາະ. ໂອ້ ດີໃຈ ມີຄົນມາຊຸກມາຊ່ວຍກັນ. ເຄີຍເປັນຄົນ ສາວລີແທ້ບໍ່ກັງຕໍ່ລາວແຫຼະ ເວົ້າຫຼາຍຄຽດຄືມື້ຄືນນີ້ແຫຼະ. ແທ້ຈິງແລ້ວມັນເຄີຍບໍ່ແຈະດົນຊື່ໆ ຄືນນີ້ກໍແຈະລະເດ້ ເຮົາຢູ່ເຮືອນເບິ່ງເຮົາກໍຮູ້ແລ້ວ. ແລ້ວລຸກຂຶ້ນມາແຕ່ເຊົ້າຍິ້ມຍ້ອຍໆເດ້ ເຮົາຢູ່ເຮືອນເຮົາກໍຍັງຮູ້ແລ້ວ ຄືບໍ່ມີຫຍັງເກີດຂຶ້ນເລີຍ ລຸກຕື່ນເຊົ້າມານະເນາະ. ໂອ້ ສາວລີນີ້ເປັນຕົວແທນຂອງຜູ້ຍິງເດ້ພີ່ນ້ອງເອີຍ. ນີ້ແຫຼະ ຜູ້ໃດມີລູກມີເມຍຢ່າໃຫ້ອັນປະດົນເດ້ພີ່ນ້ອງເອີຍ ເຮັດໃຫ້ອັນ ມີຄົນລາວບໍ່ມາຄົນຫຍັງ ເຮັດໃຫ້ແບບອັນອາລົມບໍ່ຈ່ອຍນະເອີ້ນເນາະ. ອາຍຸ ອ້າຍຊົງ ອ້າຍຊົງນີ້ຕັ້ງແຕ່ເກີດມານີ້ເຄີຍແຈະແລ້ວບໍ່? ເຄີຍມີຫຍັງກັບຜູ້ຍິງແລ້ວບໍ່? ແລ້ວຊັ້ນນະ ແຈະແລ້ວ ແຈະແລ້ວເນີ ແຈະແລ້ວ. ໂອ້ ມີຢູ່ຫັ້ນມັນເມຍ ມີອັນນ່າ ເມຍບັກອັນນັ້ນ ມັນກໍເປັນຄົນກິນເຫຼົ້າເກັ່ງ ແລ້ວມັນຊິເຕັມ 100 ກໍບໍ່ເຕັມເນາະ. ແບບວ່າພວກແຈະບໍ່ໄດ້ ເອົາບັກຊົງນັ້ນໄປແຈະບໍ່ເວັ້ນເລີຍ ເຂົ້າໃນສວນ. ໂອ້ ເຮົານອນຢູ່ນອກ ນີ້ມັນເອົາບັກຊົງແຈະແລ້ວ. ໂອ້ ໄປຮູ້ໝົດປະຫວັດ ວ້າ ບໍ່ທຳມະດາເນາະ ບໍ່ທຳມະດາເລີຍ. ຄົນນີ້ເມົາແອດເລັດ ເມຍບໍ່ໄດ້ເມົາເນາະ ເບິ່ງເອົາຕີນເຕະຜົວຜູ້ໜຶ່ງ ເອົາບັກຊົງໄປແຈະເລີຍ. ມັນເອົາໄປເລີຍ ຜູ້ຍິງເອົາໄປເລີຍນະ. ເອົາຜູ້ຍິງແຈະເຮືອນ ຜົວມັນເມົາເຫຼົ້າ ເຮົາຮູ້ໝົດ. ເຮົາຢູ່ຫັ້ນມັນ ເຮົາກັບກັນມັນ ມັນແຫ້ງແລ້ວໄດ້ ມັນລະແຈະໄດ້ ເຮືອນເຮົາກໍຍັງຮູ້ແລ້ວເດ້ ວ່າເວົ້າຢູ່ທີ່ນີ້ແຮງໄດ້ອາຍກ່ຽວນະ ແມ່ນບໍ່? ແມ່ນບໍ່? ຄ່ອຍໆໄດ້ອາຍ ມີຄວາມສຸກກັນໄປພີ່ນ້ອງເອີຍເນາະ. ໂອ້ ໄດ້ຍິນຢູ່ເດ້ ໂອ້ ນ້ອງ ມາແລ້ວນີ້ ກ່ອນໝູ່ເດ້. ໂອ້ ອ້າຍບຸນລອດກໍມາເບິ່ງເດີ. ຊ່ວງນີ້ມັນຍາມຝົນ ເຮົາກໍບໍ່ໄດ້ລຳຫົດນັ້ນດອກເນາະ. ແມ່ນ. ຜັກນີ້ເຮົາກໍອັນນັ້ນ ແຕ່ວ່າເຮົາເລັງໃສ່ອັນໝາກບວບໝາກໜ້ອຍນີ້ແຫຼະ ແດ່ນະ. ຕໍ່ເດີ ຕອນ ກົກໝາກໄຟນີ້ ປ້າເຮົາໄດ້ເອົາໄມ້ເຮັດອັນຮາງຂຶ້ນກ່ອນ ເຮັດຮາງມັນຂຶ້ນກ່ອນ ອັນເຮັດອັນ ຈົບຕໍ່ແລ້ວຂຸດຖິ້ມເລີຍ. ເພາະອັນຫຼັງຈາກປູກນີ້ແລ້ວ ເຮົາຊິເຮັດອັນເປັນປູກປ່າກ້ວຍປ່າອ້ອຍພີ່ນ້ອງນະ. ຕອນນີ້ໃນຕໍ່ໜ້າເຮົາຊິ ນີ້ເລີ່ມມີແລ້ວເດ້. ນີ້ຕົວເຮົາປູກປີກາຍ ມູນທີ່ວ່າແມ່ເຈວອນເນາະ ເອົາລົງປີກາຍນີ້ກໍຖືວ່າຂຶ້ນລະພີ່ນ້ອງເອີຍ. ນີ້ງາມລະ ມັນກໍເປັນຕົ້ນເປັນໂຕອອກມາລະ ໝາກກ້ວຍເນາະ. ແຖວມາແຕ່ພຸ້ນ ໂອ້ ພີ່ນ້ອງເອີຍ ອັນໃດກໍບໍ່ ແຕ່ກີ້ກໍບໍ່ທັນເປັນຮູບເປັນຮ່າງເນາະ. ນີ້ ຕອນນີ້ເຮົາກໍຮູ້ດິນລະ ມາພຸ້ນເນາະ ພຸ້ນ ຮອດພຸ້ນລະ. ດຽວຄ່ອຍວ່າກັນຕໍ່. ອອກແລ້ວພໍ່ ອອກແລ້ວເນີ. ຢ່າລົກເດີລູກເດີ. ອອກຕົວ ໂຕອັນນີ້ ບໍ່ອອກ ນັ້ນກໍບໍ່ອອກ. ແມ່ນົກປູກເດີ. ແມ່ນົກປູກກັບ ມີຫຍັງ ມີຫຍັງ ມັນເນີ. ເຜືອກ. ໂອ້ ໂອ້ ນີ້ເຜືອກຄົນປູກ. ຄຳນ້ອຍແທ້ເນັ້ນ ບໍ່ແມ່ນວ່າຂີ້ຖີ່ດອກ ບໍ່ ແບບອັນ ເລື່ອງກິນອື່ນກິນໄດ້ເນາະ ແຕ່ບໍ່ຢາກໃຫ້ກິນເຫຼົ້າເນາະ ບໍ່ແມ່ນຂີ້ຖີ່ນ້ອງເອີຍ. ກິນເຫຼົ້າບໍ່ໄດ້ເນາະ. ໂອ້ຍ ບໍ່ກິນເຫຼົ້າກິນເບຍອີກ ແຊບ. ໃນກະເພາະອັນໃດເນາະ. ຖືວ່າຄຳນ້ອຍນີ້ ຖືວ່າມັນເຂົ້າໄປຢູ່ປ່າແລ້ວມັນກໍແບບມັນບໍ່ມ່ວນນະ ຢູ່ຄົນດຽວນະ. ແລ້ວກໍຖືວ່າແມ່ນມາ ມື້ນັ້ນກໍເລີຍຍ່າງມາ ພວກອ້າຍໄປເຫັນຢູ່ກາງທາງເດ້ ຍ່າງມາລະ ລາວໄດ້ເຫັນ ເຫັນແລ້ວເຮົາກໍໄປກັບຄືນຕໍ່. ອ້າຍສົງ ອ້າຍສົງ ນ້ອງກົນເປັນໜ້າດຽວກັບອັນອ້າຍເຄີຍມາໄໝ? ຢ່າ ເຮັດອັນນີ້ ນີ້ ເຮັດນີ້ດີເດີ. ກົນເປັນແຖວໜ້ານັ້ນນີ້ເລີຍ ນີ້ມາຢູ່ນຳກັນນີ້ເລີຍ ກົນໄປພຸ້ນເລີຍ ນຳກັນເລີຍ. ເຮັດໃສ່ນຳກັນບໍ່ແລ້ວຄືເກົ່າ. ໃຫ້ອ້າຍຄຳນ້ອຍແປງເອົາ ແຄມ ແບ່ງສັດສ່ວນກັນເດີ ນາຍເຄີຍ. ແບ່ງກົນມານຳກັນນີ້ເລີຍ. ກົນເລີຍນ້ອງ. ສົມມຸດເນາະ ລອງເດີ. ນີ້ ອັນນີ້ລະ ຄັກ ຄັກ ຄັກ. ກິນຫວາຍ. ໂດຍ ໂດຍ. ຄ່ອຍກົດ ຄ່ອຍຂຶ້ນ ພູນດິນຂຶ້ນໃໝ່. ຫຼັງຈາກແລ້ວນີ້ ແລ້ວກໍຄ່ອຍພັດທະນາລູກໄກ່ບາດນີ້. ໂອ້ ຫຼາຍຄົນແລ້ວບໍ່ງໍແລ້ວ. ໂອ້ ຍັງມີມືກອງເດ້ ຊິງົມຊ່ວຍ. ອັນນັ້ນອ້າຍ ຮະ ນ້ອງວ່າເຮັດນີ້ ລາວໄປເຮັດຫຍ້າກ່ອນ ເຮັດຫຍ້າລາວກໍເຮັດລູກໄກ່ ນ້ອງວ່ານະ. ອໍ ໄດ້ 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 ໄດ້. ອັນນັ້ນມັນຈະຂຶ້ນແລ້ວ ມັນ ສະເລ່ຍຈະບໍ່ຂຶ້ນໄດ້ນະ. ໄດ້ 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 ໄດ້. ສະເລ່ຍຈະບໍ່ງາມ. ແມ່ນນະ ຖືກຕ້ອງເນາະ. ຄ່ອຍວ່າເລື່ອງຫຍ້າກໍໄດ້ຊັ້ນນະ. ຄັນວ່າຊິຂ້າເນີ ມັນກໍສະວ່າຍາມຝົນເດ້ ຢ້ານມັນເສຍຫຍ້າຊື່ໆນະ ກໍມັນນະ. ແມ່ນ. ມື້ນີ້ວ່າຮວດແລ້ວ ຊະແມ່ນຝົນຮ່ຳລົງຄືເກົ່າ ມັນເສຍດາຍເງິນ. ຈ້າງກໍຟຸຍໜຶ່ງ 200,000 ນັ້ນກໍ ແມ່ນນະ ຟຸຍໜຶ່ງ 200,000 ແລ້ວກໍມັນທັງຫຍັງຕ່າງເດ້. ເອົາອອກມາເລີຍເດີ ເດີ ເຄືອອັນມະເຂືອພວງຫັ້ນນະ ເພາະວ່າເຮົາຈົ່ງໄວ້ທາງນີ້ພີ້ລະ ມັນກໍ ນີ້ ເຮົາກໍໄດ້ກິນທາງນີ້ ເພາະທາງພຸ້ນເຮົາເນັ້ນໃສ່ມະເຂືອ. ເພາະນີ້ໝາກອັນ ໝາກຫຍັງ? ລູກເອີ້ນໝາກຫຍັງ? ບໍ່ຮູ້. ເພາະໝາກສຸກ ລູກ ໝາກແຂ້ງ ໝາກແຂ້ງລູກ ໝາກແຂ້ງ ໝາກແຂ້ງ. ເປັນໝົດ. ໂອ້ ແບບບຸນຫຼອດກໍສັ່ງຢອກແລ້ວເດ້. ໂດຍ ໂດຍລູກ. ບ່າວນຸ່ນກໍບໍ່ກ້າກັບເມຍເລີຍ. ຈັ່ງໃດເກາະ? ບ່າວນຸ່ນກໍບໍ່ກ້າກັບເມຍ ບໍ່ກ້າໄປຫາເມຍ. ໄປຫາໄດ້ເມຍຊອກຟັນ ໂອ້ຍ ຮັບບໍ່ໄດ້ບໍ່ກໍ. ແລ້ວລ່າສຸດວ່າ ຄັນມາປັດຄໍອີກເດ້ ຢ້ານເລີຍ ເຮັດແຖວ. ຍອມ ອັນນີ້ແຫຼະ ຄັນເຂົາໄດ້ຮັກ ຮັກແທ້ນ້ອງເອີຍ. ຍອມນິໄສຂອງເຂົາແບບນີ້ແຫຼະ ຄັນເຂົາຊັງ ເຂົາຊັງແທ້ໆເດ້ເນາະ. ຜົວຕົວເອງມີລົມກັນແທ້ໆ ຄືວ່າໃນແຕ່ກີ້ລາວພະຍາຍາມນຳຫາເດ້ ແຕ່ວ່າບ່າວນຸ່ນກໍພະຍາຍາມໜີຈາກລາວຕິກໆ ລາວກໍ ອັນນີ້ມີແຕ່ເອົາໝາກບວບນີ້ແຫຼະປູກຂຶ້ນນີ້. ໂດຍ. ບວບປູກຂຶ້ນ ນ້ອງນົກ. ຢ່າລະ ໃຫ້ມັນແລ້ວກ່ອນເນາະ ອັນນັ້ນໄວ້ແລ້ວເຮົາຈຶ່ງປູກເນາະ. ໂດຍ ພໍດີລະດູປູກຖືວ່າແນ່ນອນທີ່ສຸດເດ້ນີ້ນະ. ເອົາໝາກບວບແນ່ເນາະອ້າຍເນາະ ຂຶ້ນນີ້ເນາະ ມັນຈະໄດ້ກິນດົນເນາະ. ໝາກບວບກັບໝາກນຳນະ ໝາກນຳເອົາຍາວໆນະ. ເຮົາກຽມໝົດເລີຍນະ ປາຍເຮືອນ ມີໝາກນຳ ມີໝາກບວບ ມີອັນນ່າ ໝາກໂທເບີນະ. ປ້າ ກຽມປ່າແລ້ວ ມັນຫວານວາຍໄປເລີຍ. ຟືນກໍຍັງລືມ ເອົາຟືນປະກໍຍັງລືມ ຕອນເຊົ້າ. ມັນລະລາຍ ຫຼາຍວຽກໂພດເນາະ ຈົນລືມ. ໝາກກະເລັ່ນເລີ່ມເປັນລະ. ເລີ່ມເປັນລະນີ້ ໃສ່ລູກ. ເອົາ ໝາກເລັ່ນເປັນແທ້. ເອີຍ ອ້າຍບຸນຫຼອດໄປໃສກໍໄປນຳແດ່ ໄປນຳອ້າຍເພິ່ນເນາະ. ໂດຍ ປະປະ ປະປະ ບຸນມີປາກໝາກແງວເປັນລະໃດ ໝາກແງວຫັ້ນນະ. ໂອ້ ໝາກຫຍັງ ໝາກຫຍັງນີ້ທ່ານຜູ້ຊົມນີ້ ແງວ. ອ້າວ ໝາກແງວນີ້ ເພິ່ນວ່າ ສອງບາດຊ້ອນພຸ້ນນະ. ໂອ້ ບຸນມີນີ້ສຸດຍອດເລີຍ. ປາກເປັນກ້ອນອັນອ້າຍບຸນມີຊ້ຳ ເອົາກ້ອນອ້າຍບຸນຫຼອດຊ້ຳ. ບໍ່ຕ້ອງ ນີ້ ມະເຂືອມັນກໍເລີ່ມ ນີ້ກໍເກັບກິນຢ່າງຕ່າງຕາມແຕ່ງສວຍເດ້ ນີ້ ຖ້າເຮົາທາງເປັນ ເນາະ ມັນປົງເບິ່ງ. ເອີ ອັນນັ້ນ ອັນນັ້ນ ຕຸດເດ້. ດີໃຈ ດີໃຈ. ຄືຍິນພະເຖົ້າວ່າຈັກຫັ້ນມັນສາຍຂາດຕິ. ເອົາມາໜ່ອຍ ຈະ ອ້າຍຊ່າງແປງເດີ. ຊ່າງໄດ້. ເອົາ ເບິ່ງ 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 ດຽວນ້ອງຈະໃຫ້ເບິ່ງຊັ້ນນະ ນີ້ຢູ່ຫຼັງລົດເດ້ ບັດມື້ແລງກ່ອນເນາະ ງົມເນາະ. ຊື້ຈັກມາໃໝ່ໆນະ ມາໃໝ່ໆ ມາຕັດ ເອົາມາຕິດ ຕິດແລ້ວກໍແມ່ນ ວ້າ ບໍ່ທັນໄດ້ຕັດສະບອກ ເປັນນັ້ນນະເລີຍ. ສາຍຂາດ ແບບວ່າມັນ ອັນແກ່ນມັນປິ່ນນ້ຳນະ ດຶດໆໆໆຫັ້ນນະ. ອັນນັ້ນຫຼຸດ ນີ້ ຫຼຸດ ແລ້ວກໍອັນບ່ອນເຕົາດຶງຫັ້ນກະຄາງອີ່ຫຍັງຕ່າງນັ້ນແຫຼະ ຈັກມາໃໝ່ໜຶ່ງນະ ໃຊ້ມາບໍ່ໄດ້ໃຊ້ງານພໍປະໂຫຍດສ່ຳນະ. ໄປຕັດບາດໜຶ່ງ ໄປຕັດຢູ່ອັນນັ້ນ ໂອ້ ເປັນໝາກຫຸ່ງພູເນາະ ສອງຕົ້ນນີ້ເນາະ ໃຫ້ມັນໃຫຍ່ແລ້ວກໍຕັດເອົາໄປຕົ້ມກິນເອົາ. ເອົາປ່ຽນເລີຍ ຕາຍ ນີ້ ປ່ຽນເລີຍ ປ່ຽນເລີຍ ເພາະວ່າເຂດດີແລ້ວມັນ ເຮົາຊິເອົາອັນນັ້ນຂຶ້ນເດ້. ກິນໄດ້. ເອີຍ ໄອ້ບຸນຫຼອດ. ມີ ເຮົາມີເຊື້ອມາຂຶ້ນນີ້ກໍ ຕາຍ ດຽວເລີ່ມໄລ່ແບບງ່າຍໆຊະ ເລີ່ມໄລ່ວັນທີ 1 ເດືອນນີ້ຍໍ້ເລີຍ ເພາະວ່າເດເລີ່ມຕັ້ງຕົ້ນກຸມເດືອນນະ ເລີ່ມວັນທີ 1 ເພາະສະກີ້ວັນທີ 24 ເພາະວ່າ ຍໍເດອັນນອນນີ້ກໍໄລ່ ຫຼືວ່າຈະໄລ່ນຳ ເລີ່ມໄລ່ອັນແບບງ່າຍໆຫັ້ນນະ ອັນແບບຈື່ງ່າຍຫັ້ນນະ ຫຼືວ່າຈະໄລ່ເລີ່ມສະກີ້ເລີຍ ຫຼືໄລ່ນຳ. ຄັກແທ້ ຕັ້ງຊື່ເອົາ ຕັ້ງທີ່ນີ້ຍໍ້ເລີຍ ນີ້ເລີຍ ແບບວ່າມັນດຽດ. ຊັ້ນອັນໄລ່ອັນຄືຈື່ງ່າຍ ວັນທີ 25 ຊະ ປຸ້ມກີ້ຊະ ເລີ່ມໄລ່ປຸ້ມກີ້ເລີຍ. ດຽວປຸ້ມຈົດເລີຍ ແຕ່ວ່າເລີ່ມຕົ້ນເຮັດວຽກ. ນີ້ ດີໃຈໄດ້ຜູ້ນຳພາ ໄດ້ຜູ້ພາເຮັດພາສ້າງແລ້ວພີ່ນ້ອງເອີຍ. ເອົາລູກ ເຮັດໃຫ້ຄົມເດີລູກ ມັນຢາກມັນຖືກນັ້ນ ຄັນກໍ. ໂອ້ ຫຼາຍຄົນຊິກໍມ່ວນແທ້ເນາະ ເຄີຍເນາະ. ໂດຍ. ກິນຈຣອກ ຈຣອກ ຈຣອກ ສອງຜົວເມຍນີ້ບໍ່ໄດ້. ດີໃຈທີ່ອ້າຍຊົງກໍມາ ຄັນວ່າເຮັດອັນຍາມເຮົາເຮັດສະບາຍນີ້ກໍເຮັດໄປ ຄັນແດດຮ້ອນແລ້ວກໍພັກ ບໍ່ໄດ້ບັງຄັບກັນ. ໂດຍ ແມ່ນ. ອ້າວ ເຮັດແບບເພື່ອຄອບຄົວເຮົາ ອັນນີ້ນະ ແບບເພື່ອມີຢູ່ມີກິນເຮົານີ້ແຫຼະ ອັນນີ້ນະ. ອ້າຍຄຳນ້ອຍກໍຄ່ອຍອົດລົມເອົາຫັ້ນແຫຼະ. ຫົວເປັນອັນນັ້ນລະ ຄ່ອຍອົດຄ່ອຍ ແທ້ຈິງມັນກໍເລິກໆ ມັນກໍດີແລ້ວລະເນາະ ອ້າຍຄຳນ້ອຍເນາະ. ນ້ຳອ້ອຍເລີ່ມໃຫຍ່ ແລ້ວ ກົກອ້ອຍເລີ່ມໃຫຍ່ແລ້ວລູກ. ນີ້ ອ້າຍຄຳນ້ອຍກໍເປັນຄົນດີແລ້ວດຽວນີ້ນະ. ຢ່າຄ້ອນລູກ ຢ່າຄ້ອນ ຢ່າຄ້ອນ. ບໍ່ເຮັດແນວນັ້ນ ມັນຕົ້ນມັນຕາຍ ບໍ່ເຮັດ. ປ້າ ກົກລຳມັນຕົ້ນນີ້ເຮົາເຮັດແນວໃດວະ? ເອົາໄວ້ເກັບເອົາອັນຍອດມັນມາກິນໜ້ອຍໜຶ່ງ. ເພາະມັນຕົ້ນອອກຮາກແລ້ວ. ອອກຮາກແລ້ວນີ້ ໄວ້ລຸກໄປຂາຍເອົາໜຶ່ງ. ເບິ່ງໃສ່ໃຫ້ຖືກເດີ ເພາະເຮົາຈະປັບປຸງຂຶ້ນໃໝ່. ເລີ່ມເປັນໝາກແລ້ວ. ໂອ້ ໂດຍ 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 ໂດຍ. ໂອ້ ນີ້ ເປັນໝາກແລ້ວ. ໂອ້ ພີ່ນ້ອງເອີຍ ໝາກໃຫຍ່ແດ່ໜ້ອຍເດ້. ໂອ້ຍ ອ້າຍບຸນຫຼອດນີ້ ດີໃຈທີ່ ໂດຍລູກ. ແລ້ວຕໍ່ ປີໜ້າເດີ ແຜນການປີໜ້າເຮົາລະແນວນີ້ ເຮົາຈະປູກອັນສາລີຫັ້ນແດ່ ເອົາໄວ້ເກືອໄກ່ເນາະ. ໂດຍ ອັນທີສອງແມ່ນປູກມະມ່ວງມັນ ປູກໝາກມັນ ແລ້ວບັດນີ້ຢູ່ລະຫວ່າງກາງບ່ອນເຮົາປູກມັນ ເຮົາປູກເຜັດບັດນີ້ ເຮົາເຮັດເອົາໝາກເຜັດສົ່ງອອກເປັນສິນຄ້າ. ເຜັດກໍໂລລະແສນກໍ ໂອ້ ແພງໃດ໋. ເຮົາເອົາໝາກເຜັດ ເຮົາເຮັດໝາກເຜັດຂາຍກໍໄດ້. ເອີ ແມ່ນໆໆ ຄັກແທ້ໝາກເຜັດ ຄືຢູ່ນີ້ຄັນປູກແມ່ໝາກເຜັດກໍໄດ້ຕົ້ນ ເປັນແຖວ ເປັນແຖວ ເປັນແຖວ. ເນາະວ່າເຮົາໄປປູກຢູ່ລຸ່ມພຸ້ນ. ເພາະປີໜ້ານີ້ເຮົາຈະໄດ້ຮັກສານີ້ ບາງເທື່ອຢູ່ຫວ່າງກົກຫວາຍເນາະ ຄັນມັນບໍ່ທັນສູງ ເຮົາກໍປູກເຜັດໃສ່ຕື່ມ. ນັ້ນ ເອີ ເພາະເຮົາສົ່ງອອກເປັນທົ່ວປະເທດເລີຍນະ. ເຮົາເຮັດໝາກເຜັດແຫ້ງແດ່ ເຜັດດິບແດ່. ໝາກເຜັດດິບກໍໄປ ເຮົາຊອກແມ່ຄ້າເຂດໝໍ້ນີ້. ຄັນວ່າໝາກເຜັດແຫ້ງເຮົາກໍສົ່ງອອກແນວໃດກໍໄດ້ນະ ຂໍແຕ່ວ່າພວກເຮົາ ຄັນເຮົາມີແນວພັນມັນ ເຮົາເຮັດດຽວນີ້ກໍໄດ້ ໝາກເຜັດນະ. ມັນເພາະວ່ານັ້ນເຮົາໄດ້ປູກສາລີນະ ມັນຊິບໍ່ແພ້ສາລີ. ແນວພັນແມ່ ເຮົາເຮັດນີ້ກຳລັງ ພໍດີກໍເນາະ ກາຕອນນີ້ນະເນາະ. ໂດຍ ແຕ່ວ່າບັນຫາແຕ່ວ່າເຮົາມັນມີສາລີນະ ກໍມັນຊິບໍ່ທັນສາລີຫັ້ນ. ປະມານໜ້ອຍໜຶ່ງນີ້ ເຮົາຈ່າຍເລີຍ ເຮົາ ເອົາເປັນແຜນປີຕໍ່ໄປເນາະ. ເພາະປີນີ້ມັນ ປີນີ້ມັນເຮົາເລັ່ງຢາກໄດ້ອັນສາລີນີ້ ເອົາໄວ້ໃຫ້ອັນໄກ່ຫັ້ນນະ. ປີນີ້ນີ້ຖ້າແດດນີ້ຫຼາຍຄົນນີ້ຮ່ວມມືກັນນີ້ເສຍປະມານອັນດັບຫ້າຫົກມື້ກໍແລ້ວ. ແມ່ນແຫຼະ ຄອຍເບິ່ງຊິໄດ້ຊອກຈອກຊອກຫຍັງຕື່ມກ່ອນ. ບໍ່ໄດ້ໄປເບິ່ງຈັກສູງສ່ຳໃດລະ ສາລີກໍໄດ້. ຫຍ້າສາລີຖືວ່າບໍ່ໄດ້ຕໍ່ຈັກບາດເທື່ອເນາະ. ບໍ່ ບໍ່ເຕີບໍ່ໄດ້. ສອງເທື່ອສາມເທື່ອມັນກະສູງແລ້ວ. ບໍ່ຍາກ ເພາະມັນ ຍາກຕອນມັນຕ່ຳ. ເຂດນັ້ນມັນຈະມີເຄືອອັນນັ້ນຊື່ໆເນາະ ຫຼາຍແລ້ວເນາະ. ເຮົາເລີ່ມເສຍຕັ້ງແຕ່ພຸ້ນມາເນາະ. ຄືວ່າແມ່ນ ແມ່ນນ້ອງໄປຈົກມັນໄດ້ແລ້ວ. ແລ້ວກໍພໍງາມຢູ່ຕິສາລີນະ. ງາມອະ ຂ້າງນີ້ກໍ ໂອ້ ໂອ້ ອັນນີ້ມັນນ້ອຍສ່ຳນີ້ ບັດນີ້ມັນເໜືອແລ້ວ. ດິນສະວ່າດິນໃໝ່ເດ້ເນາະ. ຊັ້ນກະເບິ່ງ ມື້ນີ້ເຮົາແລ້ວນີ້ ມື້ອື່ນຄັນວ່າແດດເຮົາກໍເລີ່ມໄປພຸ້ນແດ່ເນາະ. ອັນນີ້ກໍເຮັດແບບເຊົ້າແລງນະເນາະ. ບໍ່ ອັນນີ້ເຮັດຕອນເຊົ້າຕອນແລງ. ອັນນີ້ເຮັດເພື່ອມື້ນີ້ມັນຕົກ. ແມ່ນໆ. ເອີ ແມ່ນລະ ມື້ນີ້ຝົນຕົກເດ້. ຄັນເຮົາອອກໄປປ່າລະ ຮຽງ ເດືອງວັດບໍ່ ເດືອງວັດແຍະບໍ່? ເອີ ເອົາແວກຂວນນະເນາະ ແຮ່ລະເນາະ. ຄັນເຮົາໄປປ່າແລ້ວກໍບໍ່ໄດ້ຢູ່ຄົນນັ້ນເສຍ. ເອີ ເຮົາໄປອອກເຮັດວຽກແລ້ວກໍ ຮະ ໄດ້ບໍ່ ຂໍຮຽນເປັນແຫຼະ ບໍ່ໄດ້ເປັນຕະຫຼົກ ເຮົາກໍຫຼົກເນາະ ອ້າຍເນາະ. ເອີ ດີໃຈ ດີໃຈ. ເອີ ເຂດນີ້ນີ້ເຮົາບໍ່ປູກສາລີກິນໄດ້ບໍ່ຫື? ປູກກໍໄດ້ວະ ໄດ້ ສາລີກິນຕອນນັ້ນນະ ເອົາສາລີຫວ່ານນະ. ເອີ ເຂົາຂາຍໃຫ້ ເອີ ມາປູກລຽນບ່ອນມັນໄຟໄໝ້ເນາະ ງາມຂະໜາດເລີຍ. ຕາມອັນນີ້ກໍໄດ້ນະ ເອີ ແຄມ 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 ອັນນີ້ໄປ ຜັກມັນບໍ່ເປັນຫຍັງ. ຄັນເຮົາເຮັດງາມມັນກໍ ຄືແນວນີ້ນີ້ເຮົາເສຍມັນໝົດທາງ. ອັນນີ້ນະ ກະຍັງມັນດິນອັນນີ້ ເຂົາຈັກ ມີຈັກເຂົາເອົາຈັກ ປູກໄປມັນຮູ້ ເດ້. ນີ້ ແດນຢູ່ນີ້ເດີ ແດນເຮົາມັນປະມານ ຊື້ກົກມັນປະມານນີ້ ຫັ້ນແຫຼະ ເອີ ຊື້ຕົ້ນນັ້ນແຫຼະ ຕົ້ນຕ່ຳກົກກ້ວຍ ອັນນັ້ນກົກກ້ວຍເຮົາປູກເດ້. ມັນຈະເປັນແຖວນະ ແຖວໄປນີ້ ແລ້ວກໍພຸ້ນເດ້ ເຫັນອ້າຍເຫັນບໍ່ ຫຼັກໆກາງໆຫັ້ນ ເນັ່ງຊື່ໆ ແລ້ວກໍຊອດພຸ້ນ ທາງນີ້ແມ່ນຂອງເຮົາໝົດທາງໃນນີ້ ກາຍເປັນໄປຂອງເຂົາເນາະ. ນີ້ສາລີເຮົາກໍປູກແບບນີ້ເອົາ. ບໍ່ ນີ້ໆ ອັນນີ້ມັນເຫັນບໍ່ ຫຼັກໆດຳໆນະ ມັນຈະຍັງກາຍໄປພຸ້ນ ໄປເຂດນັ້ນແຫຼະ ເອີ ໄປນັ້ນ ໄປໃສ່ຕົ້ນໝາກໄຟຕົ້ນນັ້ນຫັ້ນນະ. ຊື້ ຫຼາຍບໍ່ຫຼາຍ ເຮັດຊື້ເລີຍນະ ພຸ້ນ ອັນນັ້ນໄປພຸ້ນໝົດ ຝັ່ງນີ້ມັນຂອງເຮົາໝົດບັດນີ້. ເອີ ຝັ່ງຫຼັກອັນເຫັນບໍ່ ຫຼັກດຳໆນ້ອຍໆນະ ໄປນະຂອງເຂົາ. ນີ້ເຂົາເຮັດນີ້ແມ່ ປູກສາລີຫວ່ານ. ໂອ້ ໂອ້ ເບິ່ງຊັ້ນເອົາອັນນັ້ນເນາະ ເອົາຈັກຕັດຫຍ້າ ເອົາຈັກນີ້ຕັດ ຕັດ ຕັດ ຕັດແລ້ວປູກສາລີຫວ່ານບໍ່ ເພາະວ່າເຮົາຈະເຮັດລົກໄກ່ແດ່ກ່ອນນະ ໄກ່ແດ່ຢູ່ທາງ ກະຄ່ອຍເບິ່ງ. ເຮົາກໍອັນນີ້ ແມ່ນລະ ດີລະ ດີລະ. ລົກໄກ່ເຮົາກໍປະມານເຮົາຈົ່ງໄວ້ສາລີນີ້ ຫຼືວ່ານີ້ບໍ່ ລົກໄກ່ເຮົາໄປກອງອັນຫ້ອງນ້ຳເຂດນີ້ກໍໄດ້ນະເນາະ ບວມຫັ້ນນະເນາະ ລອງເບິ່ງຕົວຈິງເນາະ ເບິ່ງຮອດບ້ານເຮົາທາງແລ້ວກໍເນາະ. ຄັນເຮົາມີຈັກນີ້ເຮົາຕັດມັນໄວເນາະ ໄປຕຳເນາະ. ຄືເຂົານີ້ມັນຈະທາງເຮົາເບິ່ງເຂົານີ້ເບິ່ງຢາກງ່ວນ. ໂອ້ຍ ບໍ່ໄດ້ດອກເຂົານະ. ເອີ ແມ່ນໆ ເຮົາພາເຮັດບາງເທື່ອກໍຄ້ານ ບາງເທື່ອກໍບໍ່ເຮັດນຳ ອາໄສທາງອ້າຍທາງພີ່ແຫຼະເດີ ໃຫ້ເພິ່ນຜູ້ເບິ່ງຜູ້ແຍງຊ່ວຍ. ຂອບໃຈ ຂອບໃຈພີ່ນ້ອງເອີຍ. ຖືວ່າດີໃຈ ດີໃຈເນາະ. ຖືວ່າຈັ່ງຊັ້ນລະພີ່ນ້ອງ ຄລິບນີ້ບ່າວບຸນນຳຈະຂໍອະນຸຍາດພັກເບຣກຢຸດກັນສ່ຳນີ້ກ່ອນພີ່ນ້ອງເອີຍເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປພີ່ນ້ອງເອີຍ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ.